ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງວ່າສູ່ຄົນນີ້ເດີພີ່ນ້ອງ. ແບັກແພັກເກີຄັ້ງແລກເນາະພີ່ນ້ອງໃນຊີວິດ ອອກທ່ຽວຕ່າງປະເທດ. ຕອນນີ້ເຮົາຢູ່ທີ່ຈັງຫວັດຕຣາດເນາະພີ່ນ້ອງ ປະເທດໄທ. ເຊິ່ງຕອນນີ້ເຮົາຕຽມໂຕຊິໄປຂີ່ເຮືອ ໄປຂີ່ເຮືອຂ້າມໄປເກາະກູດພີ່ນ້ອງເອີຍ. ເຊິ່ງມື້ນີ້ເຮົາກະໄດ້ພີ່ເຕົາເນາະ ພີ່ເຕົານີ້ເປັນຄົນໄທພີ່ນ້ອງ ເພິ່ນຢູ່ກຸງເທບ ເພິ່ນພາເລາະ ກະເລີຍຈັກມາພີ່ນ້ອງ. ຄັນໃຫ້ມາຄົນດຽວນີ້ກະຊິແບບທຸລັກທຸເລແດ່ຈັກໜ້ອຍເນາະພີ່ນ້ອງເອີຍ. ມື້ນີ້ໂຊກດີແດ່. ດຽວແຜນເຮົາ ເຮົາຊິເລົ່າສູ່ຟັງເນາະວ່າເຮົາມາໄທຮອບນີ້ເຮົາຊິໄປໃສແດ່. ກະຄືຫຼັກໆນີ້ບ່າວສຸກຢາກມາເກາະກູດນີ້ແຫຼະພີ່ນ້ອງ ກະໄດ້ພີ່ເຕົາພາມາ. ແລ້ວກະຢູ່ເກາະກູດນີ້ສອງຄືນ ຄືຄືນມື້ນີ້ກັບຄືນມື້ອື່ນພີ່ນ້ອງ. ແລ້ວກະມື້ຮືກະ ຄືນຕໍ່ໄປກະກັບໄປຫຍັງວ່າ ຈັນທະບູລີ ເພື່ອໄປກິນທຸລຽນພີ່ນ້ອງເອີຍ ເພາະວ່າມາຖິ່ນທຸລຽນເນາະພີ່ນ້ອງ ທຸລຽນຈັນທະບູລີ. ເກີດມາກະໄດ້ຍິນແຕ່ທຸລຽນຈັນ ທຸລຽນຈັນ ກັບທຸລຽນລະຍອງເນາະພີ່ນ້ອງ. ກະມາຮອດມາເຖິງແຖວນີ້ແຫຼະພີ່ນ້ອງເອີຍ ກະເລີຍວ່າຊິແວະໄປຈັນທະບູລີຄືນໜຶ່ງ. ມີ FC ຖາມວ່າຊິໄປແວະສາວປີໃໝ່ຢູ່ບໍ່ ໄປແວະສາວອາໂປຢູ່ບໍ່. ເຮົາກະຕ້ອງມາເບິ່ງອີກທີໜຶ່ງເນາະວ່າຊິໄດ້ໄປຫຼືບໍ່ ເພາະວ່າເວລາບ່າວສຸກຢ້ານບໍ່ພໍຫັ້ນນະ ເພາະວ່າມາກຸງເທບມັນກະໃຊ້ຈ່າຍຫຼາຍເນາະພີ່ນ້ອງ. ເຮົາກະມາຕາມ ມາດົນມັນກະບໍ່ໄດ້. ແລ້ວກະເຮົາຊິໄປຊົນບູລີອີກຄືນໜຶ່ງເນາະພີ່ນ້ອງ. ແລ້ວກະບ່າວສຸກຊິແວະໄປຫາພີ່ແອນນີ້ກັບພີ່ເດວິດ. ພີ່ແອນນີ້ກັບພີ່ເດວິດນີ້ໜ້າຈະໄດ້ໄປຫາແນ່ນອນເນາະພີ່ນ້ອງ ເພາະວ່າບ່າວສຸກບໍ່ທັນໄດ້ພໍ້ລາວຈັກເທື່ອ ພາແຕ່ງານແຕ່ງນ້ອງການ. ແລ້ວກະພີ່ແອນນີ້ຫັ້ນລາວຄອດລູກເນາະພີ່ນ້ອງ ລາວໄດ້ລູກ ກະເລີຍວ່າຢາກໄປຢ້ຽມຢາມນ້ອງມິນທິລາພີ່ນ້ອງເອີຍ ຕາຮັກ ຕາຮັກ. ແລ້ວກະແຜນຕໍ່ໄປກະຄືກັບ ຕອນກັບຫັ້ນແຫຼະ ຕອນກັບຈາກເກາະກູດກະຊິໄປແວະກຸງເທບອີກປະມານຄືນໜຶ່ງຫຼືສອງຄືນນີ້ແຫຼະ. ແລ້ວກະຊິແວະໄປຫຼິ້ນກັບພີ່ບອມນຳເນາະ. ພີ່ບອມວ່າຄັນວ່າງບັດມາກຸງເທບຫັ້ນແຊັດຫາແດ່ ພີ່ບອມຊິລ້ຽງເຂົ້າ. ພີ່ນ້ອງເອີຍ ມາປະເທດໄທນີ້ບໍ່ຮູ້ສຶກແບບວ່າໄປຕ່າງປະເທດປານໃດເນາະ ເພາະວ່າມີແຕ່ຄົນຮູ້ຈັກ ມີແຕ່ແບບຄົນຮູ້ຈັກຮັກແພງກັນຫັ້ນນະ. ໄປໃສກະຄືແບບບໍ່ອົດຕາຍເນາະພີ່ນ້ອງ ສ່ຳວ່າໄປພັດທະຍາກັບພີ່ແອນນີ້ ໄປກຸງເທບກັບພີ່ບອມເນາະ. ພີ່ບອມນີ້ຖືແບບວ່າ ຖືວ່າຈັ່ງໃດ ຕັ້ງແຕ່ບ່າວສຸກມາກຸງເທບຄັ້ງແລກເລີຍເນາະ ພີ່ບອມນີ້ຮູ້ຈັກກັນມາແຕ່ດົນນັ້ນແຫຼະ. ລາວກະຊ່ອຍເຫຼືອຕະຫຼອດພີ່ນ້ອງເອີຍ. ຈົນ FC ຖາມວ່າ ເອົ້າ ມາກຸງເທບຄັ້ງນີ້ບໍ່ໄດ້ໄປຫາພີ່ບອມບໍ? ກະຄືບ່າວສຸກມາຈັງຫວັດຕາດກ່ອນເນາະ ຕອນກັບພຸ້ນແຫຼະຈັ່ງຊິໄດ້ໄປແວະພີ່ບອມ. ໄປພີ່ນ້ອງ ມື້ນີ້ກະຊິຖ່າຍບັນຍາກາດການເດີນທາງຂອງເຮົາເນາະ ວ່າຊິມີຫຍັງແດ່. ມື້ນີ້ກະມາພັກຢູ່ທີ່ໂຮງແຮມຕາດຊິຕີເນາະ. ຖ້າພີ່ເຕົາລາວເຊັກເອົາຢູ່ ເຮົາມາເປີດຄລິບຢູ່ເນາະ. ອັນນີ້ເປັນໃຈກາງເມືອງເຂົາເຈົ້າແຫຼະພີ່ນ້ອງ. ຕາດເປັນເມືອງນ້ອຍໆເນາະ ເຂົາເຈົ້າວ່າຕາມ FC ເມັ້ນຫັ້ນແຫຼະ ແຕ່ວ່າທຳມະຊາດງາມພີ່ນ້ອງເອີຍ. ບ່າວສຸກຂີ່ລົດມາວານນີ້ຂຽວໆ ແລ້ວກະເປັນເມືອງຕິດທະເລອີກ ແຕ່ວ່ານັກທ່ອງທ່ຽວບໍ່ຫຼາຍປານໃດພີ່ນ້ອງ ໜ້າຈະເປັນຊ່ວງໂລຊີຊັນບໍ່ຈັກ. ດຽວມາເບິ່ງກັນວ່າຢູ່ເກາະກູດຊິມີນັກທ່ອງທ່ຽວຫຼາຍຢູ່ບໍ່ເນາະພີ່ນ້ອງ. ລະຫວ່າງລໍເຮືອຂ້າມໄປເກາະ ປະມານ 12 ໂມງເນາະ 12 ໂມງຕອນທ່ຽງ ພີ່ເຕົາເລີຍພາມາວັດ. ຈັງຫວັດຕາດເປັນຈັງຫວັດທີ່ຕິດກັບຊາຍແດນກຳປູເຈຍເດີພີ່ນ້ອງ. ແຕ່ວ່າບ່າວສຸກບໍ່ຮູ້ວ່າອັນນັ້ນເຂົາເຈົ້າເວົ້າສຳນຽງຈັ່ງໃດເນາະ ເພາະວ່າມານີ້ບໍ່ທັນໄດ້ຍິນສຳນຽງຄົນຕາດຈັກເທື່ອ. ມື້ວານນີ້ມາຮອດກະຄືຈັ່ງບໍ່ທັນໄດ້ພໍ້ໃຜ ແບບວ່າສຳນຽງທ້ອງຖິ່ນຫັ້ນນະພີ່ນ້ອງ. ບ່າວສຸກຢາກໄດ້ຍິນ ຄືແບບວ່າພາກອີສົງ ພາກອີສານເນາະ ແຕ່ລະຈັງຫວັດສຳນຽງທ້ອງຖິ່ນກະຍັງຊິຕ່າງກັນຫັ້ນນະ. ຄືອຸບົນກະຊິເວົ້າແບບອຸບົນເນາະ ຄືສີສະເກດກະຊິເວົ້າອີກສຳນຽງໜຶ່ງ ຄືແບບກິນໆໄປໆເນາະພີ່ນ້ອງ. ຄັນແຕ່ລະຈັງຫວັດກະຕ່າງໆກັນໄປຫັ້ນນະ. ອັນນີ້ຈັງຫວັດຕາດ ບ່າວສຸກຍັງບໍ່ທັນໄດ້ຍິນຊ້ຳວ່າສຳນຽງທ້ອງຖິ່ນເຂົາເຈົ້າຊິເວົ້າປະມານໃດ. ດຽວຖ້າພີ່ເຕົາຖ່າຍຮູບກ່ອນ ຖ່າຍຮູບລົງເພຈລາວ. ດຽວເຮົາຊິເອົາລົດມາຈອດ ແລ້ວກະມາຊື້ຕົ໋ວເນາະພີ່ນ້ອງ ເພາະວ່າເກາະກູດນີ້ເຮົາຕ້ອງນັ່ງເຮືອໄປ ນັ່ງເຮືອໄປຈັ່ງຊິຮອດ. ດຽວມາຖາມກ່ອນວ່າຄ່າຕົ໋ວລາຄາເທົ່າໃດເນາະ. ເກາະກູດ ພຣິນເຊສ ເຮົາໄປເຊົ່າອັນນັ້ນ ໄປ ຈອງຕົ໋ວເຮືອເນາະ ເຮົາກໍມາກິນເຂົ້າຖ້າພີ່ນ້ອງ. ຄ່າຕົ໋ວເຮືອ 400 ໄປ 400 ມາ 400 ເນາະ ໄປກັບກໍໜ້າຈະ 800 ລວມເບິດ. ເຮົາຂຶ້ນເຮືອອັນນັ້ນ ກິນເຂົ້າຖ້າເຮືອອອກ ດຽວຊິຖ່າຍຣີວິວໃຫ້ເບິ່ງ. ຫິວເຂົ້າເລີຍ. ຫຼັງຈາກໄປກິນເຂົ້າມາພີ່ນ້ອງ ເຮົາຊິເອົາລົດມາຈອດເນາະ ຈອດໄວ້ແລ້ວກະໄປແຕ່ໂຕບາດນີ້. ຄືການຈອງເຮືອ ເຂົາເຈົ້າຈະມີລົດຮັບສົ່ງໄປທີ່ທ່າເຮືອ ແລ້ວກະຂ້າມໄປຮອດເກາະກູດປຸບ ເຂົາເຈົ້າກໍຊິມີລົດໄປສົ່ງທີ່ພັກເນາະພີ່ນ້ອງ. ຄືແບບວ່າຈ່າຍຄ່າເຮືອແລ້ວກໍຄົບເລີຍນະ ບໍລິການສະບາຍ. ຜູ້ໃດເອົາລົດສ່ວນໂຕມາກໍມາຈອດໄວ້ນີ້ ເລືອກໄດ້ເລີຍພີ່ນ້ອງ ມີຫຼາຍເຈົ້າ ວ່າຊິຂ້າມກັບເຈົ້າໃດ. ອັນນີ້ເຮົາຈອງໃນເກາະກູດ Princess ເນາະພີ່ນ້ອງ 400 ບາດ ໄປກັບຄົນລະ 800. ມານັ່ງລໍຂຶ້ນລົດເນາະພີ່ນ້ອງ ລົດຊິໄປສົ່ງຢູ່ທ່າເຮືອ. ອັນນີ້ຄືປີ້ ຝັ່ງໄທເອີ້ນຕົ໋ວເນາະ ຢູ່ລາວເອີ້ນປີ້. ນີ້ຄືຕົ໋ວ 400 ຄົນລະ 400 ໄປກັບກະ 800. ເຂົາເຈົ້າວ່າຄົນບໍ່ຫຼາຍ ແຕ່ວ່າຮູ້ສຶກວ່າຄົນບັກຫຼາຍໆ ມັນມາ. ມື້ນີ້ແບບຄົນລໍຂຶ້ນ ອັນນີ້ເຕັມຢູ່ພີ່ນ້ອງ ໜ້າຈະຫຼາຍຄົນຢູ່. ເຮົາໜ້າຈະເປັນຄົນໂຊກດີ ຫຼືຊິເປັນຄົນທີ່ໂຊກຮ້າຍເນາະ ທີ່ບໍ່ພໍ້ຄົນ ໜ້າຈະບໍ່ເຈີ. ເພິ່ນເອີ້ນຂຶ້ນລົດແລ້ວເນາະ ບາດນີ້ເຮົາກໍຊິຂຶ້ນລົດໄປລົງຢູ່ທ່າເຮືອ ເພາະວ່າມັນມີທ່າເຮືອຢູ່ບ່ອນນີ້ພີ່ນ້ອງ. ຄົນຫຼາຍຢູ່ເດີພີ່ນ້ອງເອີຍ ປານວ່າໜ້າຝົນຄົນບໍ່ຫຼາຍ. ໄດ້ຂຶ້ນຄັນໃຫຍ່ คุณจินตดา สามท่านอยู่ตรงไหนคะ เชิญค่ะ ອັນນີ້ຄືລົດເຮົາພີ່ນ້ອງ ຊິຂຶ້ນ ເຢັດ ຄັບ ໂອ້ໂຫ ຕອນນີ້ກໍມາຮອດທ່າເຮືອແລ້ວເນາະ. ອັນນີ້ຄືທ່າເຮືອແຫຼມສອກທຸກຄົນ ດຽວເຮົາຊິມາລົງເຮືອຢູ່ ກໍຊິມີເຮືອຫຼາຍ ຫຼາຍເຈົ້າເລີຍເນາະ. ອັນນີ້ຂອງເຮົາລົງເຮືອຄືເຮືອ Princess ຊື່ເຮືອ. ໄປ ໂອ້ ທະເລບັກໃສໆເລີຍ ໂຄດໃສ. ອັນນີ້ຄືທະເລຈັງຫວັດຕຣາດພີ່ນ້ອງ. ອັນນີ້ຄືເຮືອທີ່ເຮົາຊິຂຶ້ນຄັ້ງແລກພີ່ນ້ອງເອີຍ. ມາ ດຽວມາຣີວິວເຮືອເລີຍວ່າມັນຊິເປັນແນວໃດ. ຄັນມາ ຜູ້ໃດຢາກມາຕາມນີ້ບໍ່ຍາກພີ່ນ້ອງ ຄົ້ນຫາໃນເຟສອີ່ຫຍັງກໍໄດ້ວ່າ ເກາະກູດ ເກາະກູດນະ ມັນຊິມີບໍລິສັດທົວຫຼາຍຫຼອກ ແບບວ່າເຂົາຮັບສົ່ງຕັ້ງແຕ່ ກທມ ພຸ້ນກໍມີພີ່ນ້ອງ ສະບາຍ. ໄປ ໄປຄັບ. ໂອ້ ຊິເມົາເຮືອບໍ່ນີ້? ຝາກກະເປົາໄວ້ນີ້. ອັນນີ້ກໍຈະເປັນຂ້າງໃນເຮືອເນາະ ຈະເປັນແອເລີຍພີ່ນ້ອງ ນັ່ງເຢັນສະບາຍເລີຍ. ຕອນນີ້ 12 ໂມງ 23 ນາທີ ເຮືອບໍ່ທັນອອກເນາະ ເຮືອໜ້າຈະອອກຕອນ 12 ໂມງເຄິ່ງ. ຕອນນີ້ເຮືອກໍອອກແລ້ວເນາະພີ່ນ້ອງ. ໂອ້ ທະເລກວ້າງໃຫຍ່ ເບື້ອງນັ້ນເປັນຝັ່ງຕາຝັ່ງເນາະ ເຊິ່ງເຮົາຈະໄປເກາະກູດນີ້ໃຊ້ເວລາເດີນທາງ 1 ຊົ່ວໂມງເຄິ່ງ. ຄົນໃນເຮືອກໍຫຼາຍເຕີບພີ່ນ້ອງ ແຕ່ວ່າບໍ່ເຕັມເນາະ. FC ວ່ານ້ຳບໍ່ໃສ ຂະໜາດຊ່ຳນີ້ບ່າວສຸກຍັງວ່າໃສເລີຍເນາະ. ຄັນຍາມແລ້ງແຮ່ງຊິງາມຄັກ. ອັນນີ້ຈະເປັນທ່າເຮືອພີ່ນ້ອງ ເຂົາເຈົ້ານັ້ນມີເຮືອນແຄມນ້ຳເລີຍເນາະພີ່ນ້ອງ. ຄັກອີ່ຫຼີ ມີຄົບເບິດ ເຮືອນ້ອຍເຮືອໃຫຍ່. ມັນຊິໄດ້ຈອດຢູ່ໃສເດເນາະ? ແຕ່ເຮົາອອກໄປເອົາກະເປົາເນາະ ເພາະວ່າກະເປົາເຮົາຝາກໄວ້ຂ້າງນອກ. ນັ່ງເຮືອສະບາຍໆ. ຕອນນີ້ເຮົາກໍມາຮອດເກາະກູດແລ້ວທຸກຄົນ. ຫຼັງຈາກລົງເຮືອມາ ເຂົາເຈົ້າກໍຊິມີລົດມາຮັບເຮົາເນາະ ຮັບໄປສົ່ງຕາມທີ່ພັກ. ໂອ້ ບ້ານເຮືອນເຂົາເຈົ້າຢູ່ແຄມນ້ຳຈັ່ງຊີ້ເລີຍ. ອໍ ອັນນີ້ເຂົາເຈົ້າສົ່ງຂອງມາຕິບໍ? ເຂົາເຈົ້າຂົນຂອງມາພີ່ນ້ອງ ຂົນຂອງຂ້າມມາເກາະ ເປັນອາຫານ ເປັນອັນນີ້. ອໍ ເປັນຕາມ່ວນອີ່ຫຼີ ຄັກອີ່ຫຼີ ເພາະວ່າຢູ່ນີ້ມັນເປັນເກາະເດ້ພີ່ນ້ອງ ເກາະໄກແຮງ. ນັ່ງເຮືອມາຊົ່ວໂມງເຄິ່ງ ເກືອບ 2 ຊົ່ວໂມງ ແຕ່ວ່າເຮືອຫັ້ນເປັນແອເນາະ ສະບາຍເລີຍ. ບາງຄົນທີ່ເມົາເຮືອກໍອາດຊິອັນນີ້ຈັກໜ້ອຍ ແຕ່ວ່າສຳລັບເຮົານີ້ຊິວໆເລີຍ ສະບາຍ. ໄປ ມື້ນີ້ເຮົາພັກຢູ່ທີ່ອັນເກາະກູດ ເນີເວີແລນຣີສອດພີ່ນ້ອງ ຈັກຢູ່ບ່ອນໃດ. ຂ້າມມາປຶບກໍຊິມີ ເນີເວີແລນເບີ 83 ຄັນທີ 2 ເລີຍຄັບ ເກາະກູດ. ອໍ ເຂົາເຈົ້າຈະມີລົດມາໃຫ້ເລີຍ ເກາະກູດເນີເວີແລນ. ປາດ ອັນນີ້ກໍຊິເປັນລົດຮັບນັກທ່ອງທ່ຽວແລ້ວພີ່ນ້ອງ ມີຄົບເບິດເນາະ. ເບີ 83 ອັນນີ້ລົດທີ່ເຮົາຈະໄປນະຄັບ. ອໍ ມີເປັນເບີ ເປັນເບີເນາະ ລົດ. ເກັ່ງອະ. ຕອນນີ້ຄືຂີ່ລົດໄປໂຮງແຮມ. ເກັ່ງອະ ສວຍ. ຕອນນີ້ເຮົາຮອດບ່ອນພັກແລ້ວເນາະພີ່ນ້ອງ. ມື້ນີ້ເຮົາພັກຢູ່ສຸດຫາດເລີຍ ຢູ່ເນີເວີແລນບີດຣີສອດເນາະ ຊື່ວ່າ. ປາດ ເກາະບັກໃຫຍ່ ມັນ ເຮົາຂີ່ລົດເດີນທາງມາເມື່ອກີ້ນີ້ ແຕ່ວ່າບໍ່ໄດ້ຖ່າຍຕອນເດີນທາງຊ້ຳພີ່ນ້ອງເອີຍ. ເຮົານັ່ງລົດຫັ້ນນະ ແລ້ວກໍຢ້ານເວົ້າສຽງດັງແດ່ ຄົນຫຼາຍ ກໍເລີຍວ່າບໍ່ໄດ້ຖ່າຍຕອນອັນນັ້ນ ຕອນເດີນທາງ ເພາະວ່າເຮົາເວົ້າກໍເກງໃຈເຂົານະ. ເອົາໄວ້ຖ່າຍຕອນເຮົາຢູ່ຄົນດຽວຊະ ມັນຈັ່ງໂອເຄ ເຮົາຢາກເວົ້າຫຍັງກໍໄດ້. ປາດ ທີ່ພັກຕິດທະເລເລີຍບໍ່ນີ້ ສວຍ ງາມອີ່ຫຼີ. ປາດ ໂທ້ ດຽວມື້ອື່ນເຮົາຈັ່ງຊິເຊົ່າລົດ. ມື້ນີ້ໜ້າຈະບໍ່ເຊົ່າແຫຼະ ຊິເຊົ່າລົດຂີ່ຮອບເກາະກູດໃຫ້ມັນທົ່ວ ຂີ່ໃຫ້ມັນທົ່ວເກາະເລີຍ. ກະດຽວຊິເບິ່ງຣີວິວໃນຕິກຕັອກອີກເທື່ອໜຶ່ງວ່າຫາດໃດມັນງາມ. ອັນນີ້ເປັນໂຮງແຮມເກາະກູດເນີເວີແລນ ຄືນໜຶ່ງ 1000 ກວ່າບາດພຸ້ນເລີຍພີ່ນ້ອງ. ໂອ້ ນີ້ແຫຼະຄືຫາດໃນຝັນທີ່ບ່າວສຸກຢາກມາເຈີ. ໂອ້ ໂຄດງາມ ໄອ້ເຮີ້ຍ ໂຄດສວຍ. ຂ້ອຍຢາກຕັ້ງກ້ອງແລ້ວກໍແລ່ນລົງໄປຫຼິ້ນນ້ຳທະເລເລີຍ. ປາດ ຍາມເຊົ້າ ອັນ ນ້ຳທະເລໜ້າຈະມາເຖິງຕົງນີ້ເນາະ ເພາະວ່າອັນນີ້ມັນເປັນມື້ເດືອນເຕັມຫັ້ນນະ ນ້ຳທະເລມັນໄດ້ລົດລົງ. ໂອ້ ພີ່ນ້ອງເອີຍ ງາມແຮງ. ຜູ້ໃດວ່ານ້ຳມັນຂຸ້ນ ມັນກໍບໍ່ໄດ້ຂຸ້ນນະ ໂຄດໃສເລີຍ. ອອກໄດ້ເດີພີ່ນ້ອງ ເກາະກູດ. ດຽວຈັ່ງວ່າກັນອີກທີໜຶ່ງວ່າຊິເຮັດຈັ່ງໃດ ເຊົ່າລົດແບບຄົນບໍ່ຫຼາຍແນວນີ້ແຫຼະ ໂຄດມັກເລີຍ ໄປໃສກໍໄດ້ສະບາຍໆ. ອັນນີ້ຂ້າງໆກໍເປັນທີ່ພັກຂອງອັນນັ້ນເຈົ້າອື່ນເນາະ ມີຫຼາຍເຈົ້າເລີຍພີ່ນ້ອງ. ສິ່ງທີ່ມາທະເລ ແລະກໍສິ່ງທີ່ຢາກເຮັດມານານ ກໍຄືການໄດ້ມາຫຼິ້ນນ້ຳທະເລໃສໆ. ຄວາມຝັນເປັນຈິງແລ້ວພີ່ນ້ອງ. ໂອ້ ດຽວເຮົາຈະມາເດີນເລ່ນທີ່ລິມຫາດ. ພີ່ນ້ອງ FC ຄອມເມັນວ່າ ອັນຍາມຝົນນ້ຳທະເລມັນບໍ່ໃສ ເຮົາກໍຈົນຕົກໃຈພີ່ນ້ອງ ກ່ອນຊິມາ ອັນຕອນບາງຊິມາຫັ້ນແຫຼະ ບັດພໍມາຮອດແລ້ວ ປ້າ ນ້ຳທະເລໂຄດໃສ ເບິ່ງໄໝ. ອັນນີ້ຄືນ້ຳທະເລເດີພີ່ນ້ອງ ອັນນີ້ຄືນ້ຳທະເລເກາະກູດ ເບິ່ງໄໝ ຈົນເຫັນຕີນເນາະ ເຮົາຍ່າງມານະ ໂຄດໃສ. ດຽວບ່າວສຸກຈະເດີນໄປທາງເບື້ອງນະ ເດີນຍ່າງເລາະເກາະ. ຂໍບອກໄດ້ເລີຍວ່າຜູ້ໃດຢາກມາພັກຜ່ອນເນາະ ເກາະກູດແນະນຳເລີຍ ງາມແຮງອີ່ຫຼີ. ໂຄດສວຍ ໂຄດສວຍ ໂຄດງາມ. ຄັນຂ້ອຍເອົາອັນນີ້ລົງ ມັນຊິບໍ່ກິນອັນນີ້ ສະໜິມຊິບໍ່ກິນອັນນີ້ຂ້ອຍບໍ່ໄດ້. ບ່າວສຸກຖືຂາຕັ້ງກ້ອງ ແລ້ວກະຊິຖືອັນນັ້ນມາຖ່າຍຮູບຫຼິ້ນ. ສວຍມາກ ນັກທ່ອງທ່ຽວກະບໍ່ຫຼາຍ ຄືແບບທະເລໃນຝັນເລີຍ. ແບບວ່າ ຄືບ່າວສຸກໄປຕອນນັ້ນ ໄປພູເກັດ ໄປກະບີນະ ນັກທ່ອງທ່ຽວຫຼາຍໆ ພີ່ນ້ອງ. ແລ້ວພໍແບບວ່າຄົນມັນຫຼາຍຫັ້ນນະ ມັນແບບເຮົາຢາກຖ່າຍຮູບຖ່າຍຫຍັງມັນກະເກັ່ງໆເນາະ. ຄັນຄືມາຈັ່ງຊີ້ບໍ່ມີຄົນນີ້ ຮູ້ສຶກແບບວ່າມັນເປັນແບບຫາດສ່ວນໂຕ ຄັກອະ. ໂຄດງາມເລີຍ. ມື້ອື່ນເຮົາຈະເຊົ່າລົດຈັກ ແລ້ວກະຂີ່ລົດເລາະເກາະກູດເດີພີ່ນ້ອງ. ກະຊິເລາະໃຫ້ມັນທົ່ວຫັ້ນແຫຼະ ເພາະວ່າເຮົາມີເວລາ 2 ມື້. ຄືເຮົາກໍກັບແຫຼະພີ່ນ້ອງ ໄປແວະຈັນທະບູລີມື້ໜຶ່ງ ຈັນທະບູລີ ແລ້ວກະຈັ່ງວ່າກັນອີກທີໜຶ່ງເນາະ ວ່າຊິໄປແວະພີ່ອັນນີ້ນຳ. ດຽວເຮົາ ບ່າວສຸກເຫັນບໍ່ນີ້ ງາມອີ່ຫຼີເວີຍ. ອີຫຍັງອັນນີ້ ແມງອະໄລເນຍ? ສິ່ງທີ່ເຮົາຢາກເຮັດມານານພີ່ນ້ອງ ກໍຄືການມານັ່ງໂງ່ໆລິມທະເລ. ສ່ຳນີ້ແຫຼະພີ່ນ້ອງເອີຍ ທີ່ຢາກມາ. ໂຄດງາມເລີຍ ໃສມາກ ນ້ຳໃສດີ. ໂຄດດີ. ໂອ້ຍ ທ້ອງກູ. ແຕ່ວ່າສຸກຫຼິ້ນນ້ຳທະເລຜູ້ດຽວ ແລ້ວຊິວ່າບ້ານນອກກະຢ່າເດີ. ມັກມາຫຼິ້ນນ້ຳທະເລ ຄັກດີພີ່ນ້ອງເອີຍ. ມັນແບບບັນຍາກາດມັນງຽບສະຫງົບ. ຟັງສຽງຄື້ນເບົາໆ. ນ້ຳທະເລຄວາມວ່າໃສອອກມາ ໃສແຮງ. ຄັນມັນແດດອອກມາແຮ່ງຊິອັນນັ້ນເນາະ ແຮ່ງສີຂຽວເລີຍ. ໂອ້ ຄື້ນມາແລ້ວ ຄື້ນມາແລ້ວ ຄື້ນມາແລ້ວ. ກໍສວຍ ອັນນີ້ຄື້ນແບບກະທົບພໍດີພໍດີເລີຍ ບໍ່ແຮງບໍ່ຄ່ອຍເລີຍ ສວຍ. ມີຄວາມສຸກເລີຍພີ່ນ້ອງ. ໂຄດມ່ວນພີ່ນ້ອງເອີຍ ຄັກອີ່ຫຼີ ຫຼິ້ນນ້ຳທະເລ. ໂອ້ ມື້ອື່ນແຮ່ງຊິງາມຄັກພີ່ນ້ອງເອີຍ. ແຕ່ມື້ອື່ນເຮົາຊິເຊົ່າມໍເຕີໄຊ ແລ້ວກະຂັບລົດເລາະຫາດເນາະ. ມື້ນີ້ມາແບບຮອດ ແລ້ວກະຫຼິ້ນຢູ່ໜ້າອັນນັ້ນໂຮງແຮມເລີຍເນາະ. ຫຼິ້ນໜ້າໂຮງແຮມຍັງງາມຂະໜາດນີ້ນະ. ມື້ອື່ນຊິໄປຫາເລາະຖ່າຍຮູບໃຫ້ມັນເຕັມໂລດແມ່ນໂທລະສັບ. ຕັມທີ່. ບ້ານເຮົາບໍ່ມີທະເລ ພີ່ນ້ອງ, ມຸມນີ້ໂຄດງາມ. ຄັກອີ່ຫຼີພີ່ນ້ອງ ມີຄວາມສຸກອີ່ຫຼີ. ໂອ້ຍ ຢາກມີບ້ານຕິດທະເລຈັກຫຼັງໜຶ່ງເດ້ເນາະພີ່ນ້ອງເອີຍ. ຄືຊິຄັກເດ້ ກໍຄືວ່າແຫຼະເນາະພີ່ນ້ອງ, ສິ່ງທີ່ເຮົາບໍ່ມີ ເຮົາກໍຈະເຫັນວ່າມັນສວຍງາມ. ຄືອັນບາງຄົນທີ່ເຂົາເຈົ້າບ້ານຢູ່ຕິດທະເລ ເຂົາເຈົ້າກໍເບື່ອເນາະພີ່ນ້ອງ. ກໍຄືເຮົາຫັ້ນແຫຼະ ເຮົາບ້ານຢູ່ຕິດທົ່ງໄຮ່ທົ່ງນາ ຢູ່ຫຼາຍເທື່ອເຮົາກໍເບື່ອ. ເຮົາໄດ້ອອກມາເຫັນທະເລ ເຮົາກໍວ່າງາມ. ອັນຄົນຢູ່ທະເລກໍຊິວ່າ ເອີ ຢູ່ທະເລດົນໄປກໍຊິເບື່ອຄືກັນ ຄືເຮົາຫັ້ນແຫຼະເນາະພີ່ນ້ອງ. ໂອ້ຍ ງາມອີ່ຫຼີພີ່ນ້ອງເອີຍ. ພຸ້ນ ເບິດຫາດບໍ່ມີໃຜເລີຍ, ສ່ຳຊິຫຼິ້ນບ່າວສຸກກໍໄດ້ ປີນລັງກາກໍບໍ່ມີໃຜເບິ່ງ ບໍ່ອາຍໃຜ. ໂອ້ ມັນຊິມີຕົ້ນໝາກພ້າວພີ່ນ້ອງ ເຫັນບໍ່? ຕົ້ນໝາກພ້າວແຄມອັນນີ້ ແຄມນ້ຳທະເລ ຄັກອີ່ຫຼີ. ງາມ. ດຽວມື້ອື່ນຊິຂັບລົດເລາະໃຫ້ມັນຮອບເກາະ. ບອກໄດ້ເລີຍວ່າມ່ວນແນ່ນອນມື້ອື່ນ ຂັບມໍເຕີໄຊ. ພີ່ເຕົາບອກວ່າ ອັນ ລາວຂັບລົດບໍ່ເປັນເນາະ ດຽວເຮົາຊິຂັບ.